ບໍ່ຊິງມາແວ່ເຈົ້າເວັນນີ້. ອ້າວແລ້ວ ເພິ່ນວ່ານັ້ນໃດ ຫຼັງຈາກທີ່ເພິ່ນມາແວ່ນະ. ເສຍຫຍ້າບໍ່ ເພິ່ນເອົາຂີ່ຖີບເຂົ້າມາ. ເສຍຫຍ້າ ອ້າຍເອີຍ ມັນຫົກວ່າ. ເພິ່ນມາເພິ່ນກໍເວົ້າກັບເຈົ້າເຫິງເຕີບຢູ່ບໍ່ ຫຼືບໍ່? ໂດຍ ເພິ່ນມາຈອດລົດຖີບໃຫ້ນ້ອງ. ອ້າວ ເພິ່ນເອົາເຂົ້າມາໃນພີ້. ເພິ່ນເຂົ້າມາໃນພີ້ແຫຼະ ລາວມາຈອດຢູ່ນີ້. ຕອນເທື່ອທີໜຶ່ງເພິ່ນຂີ່ລົດຖີບມາ ກໍລົມກັນເຫິງເຕີບ. ເທື່ອທີສອງແລ້ວເພິ່ນອັນມາຂໍນ້ຳກິນ. ນ້ອງວ່າໃຫ້ໄດ້ ນ້ອງຕັ້ງຫັ້ນ ກົດເອົາໂລດວ່າ ແລ້ວກໍບໍ່ເຫັນເລີຍ. ເພິ່ນບໍ່ໄດ້ຖາມອີ່ຫຍັງຕໍ່ບໍ່? ບໍ່. ສະຫຼຸບແລ້ວເຈົ້າກັບເພິ່ນເຄີຍຮູ້ກັນບໍ່ ຫຼືວ່າຈັ່ງໃດ? ນ້ອງກໍຖາມເພິ່ນຢູ່ ເຈົ້າຮູ້ຈັກບໍ່ເຮົານີ້ ນ້ອງວ່າແນວນີ້. ຊື່ແນວໃດເພິ່ນ ຊື່ທອງມີ. ເພິ່ນກໍຫົວ ເພິ່ນກໍຍິ້ມ ບໍ່ຕອບ. ຮູ້ຈັກບໍ່ເນາະ? ລາວກໍຍິ້ມ ລາວກໍບໍ່ຕອບ. ນ້ອງກໍໄດ້ຖາມຂ່າວ ຖາມຂ່າວທາງອັນພໍ່ເພິ່ນຫັ້ນແຫຼະວ່າ ໄປຖາມຂ່າວໆວ່າເຈົ້ານັ້ນ ອັນລູກພໍ່ເຖົ້ານັ້ນພໍ່ເຖົ້ານີ້ນັ້ນບໍ່ ວ່າແມ່ນແລ້ວເພິ່ນວ່າ. ລາວກໍຍັງຍ່າງໄດ້ໄປຫັ້ນຢູ່ບໍ່ວ່າ ລາວກໍຢູ່ຫັ້ນແຫຼະ ອາຍຸຫຼາຍແລ້ວເພິ່ນວ່າ. ນ້ອງກໍວ່າ ເປັນຈັ່ງໃດມື້ນີ້ ເຈົ້າວ່າບໍ່ໄດ້ໄປຂຸດກະປູ ສະບາຍເພິ່ນວ່າ. ສະບາຍແຕ່ເຊົ້າພຸ້ນ. ອັນກະປູນັ້ນກະປູຂາຍບໍ່ ກະປູຂາຍເພິ່ນ. ນ້ອງລະວ່າ ແຖວນີ້ມີປ່າໜໍ່ໄມ້ບໍ່ ວ່າມີເດ້ເພິ່ນວ່າ ທາງພຸ້ນກໍມີເພິ່ນ ທາງນີ້ກໍມີເພິ່ນວ່າ. ເພາະວ່າອັນເຂດເພິ່ນເດ້ ເນາະ ເພິ່ນເຄີຍໄປຫາ ຂຸດແຖວຮ່ອງເພິ່ນວ່າ ກະປູຂາຍນະ. ຂາຍບໍ່ຫຼືກິນ ນ້ອງວ່າຂາຍເພິ່ນວ່າ. ເຂົາຊື້ແບບໃດອ້າຍ ແລ້ວແຕ່ບາງຄົນລາວວ່າ ບາງຄົນກໍໃຫ້ຖືກ ບາງຄົນກໍໃຫ້ແພງເພິ່ນວ່າ. ແມ່ນແຫຼະນ້ອງວ່າ. ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກໍຈະເປັນບັນຍາກາດຊ່ວງແລງໆເດີພີ່ນ້ອງເອີຍ. ບັນຍາກາດ 5 ໂມງກວ່າໆແລ້ວເນາະພີ່ນ້ອງເນາະ. ກໍພໍດີວ່າໄປຫາທາງນ້ອງດຳເພິ່ນເນາະພີ່ນ້ອງເນາະ. ບໍ່ເຫັນນ້ອງດຳເພິ່ນ ບໍ່ຮູ້ວ່ານ້ອງດຳເພິ່ນນະ ເດີນທາງໄປໃສເນາະພີ່ນ້ອງເນາະ. ນ້ອງດຳວ່າຢາກກິນໝາກແຕງມື້ວານນີ້ເນາະພີ່ນ້ອງເນາະ. ບ່າວແອນກໍເລີຍຊື້ໝາກແຕງມາໃຫ້ເພິ່ນສອງຖົງ. ທາງນ້ອງດຳກໍບໍ່ເຫັນຊ້ຳ ບໍ່ຮູ້ວ່າລາວໄປທາງໃດ. ກໍເລີຍເດີນທາງເຂົ້າມາຫາທາງສາວທອງມີເບິ່ງກ່ອນ ມາຖາມເບິ່ງກ່ອນວ່າສາວດຳລາວໄປໃສ ຄືບໍ່ເຫັນລາວຢູ່ພຸ້ນ. ອັນນີ້ກໍພໍດີວ່າສາວທອງມີລາວກໍເຮັດຫຍັງຫັ້ນນະ? ເຕີ ອິ້ວນ້ຳຢູ່. ໂອ້ ໝາກມ່ວງຊິໄດ້ກິນແລ້ວເນາະນີ້. ໂອ້ ພີ່ນ້ອງເອີຍ ໝາກມ່ວງໝາກໄວອີ່ຫຼີ ປູກປີໜຶ່ງໝາກເລີຍ. ມັນຫຼົ່ນເນາະ ນີ້ ກວມມັນຫຼົ່ນຫຼາຍໜ່ວຍແລ້ວນີ້. ຈັກໝາກມ່ວງອີ່ຫຍັງອັນນີ້ ໝາກມ່ວງຄືມົນໆ ມັນມົນໆເນາະ. ໂອ້ ໝາກແອັບເປິ້ນເນາະ ໝາກມົນໆ. ຫິວນ້ຳເຂົ້າຫ້ອງນ້ຳ. ຫິວນ້ຳເຂົ້າຫ້ອງນ້ຳບໍ່? ຍັງບໍ່ໄດ້ໃຊ້ບໍ່ມາຢູ່ນີ້? ໃຊ້ແລ້ວອ້າຍເອີຍ ແຕ່ວ່າໃຊ້ກະຖາງນ້ອຍ. ມື້ນີ້ອັນບ່າວແສນເພິ່ນເອົາກະຖາງໃຫຍ່ມາໃຫ້. ໂອ້ ບ່າວແສນເອົາກະຖາງໃຫຍ່ມາໃຫ້. ໂດຍ. ຮຸບຄອບຮຸບຄົວມາຢູ່ພີ້ເບິດແລ້ວບໍ່ບາດນີ້? ແມ່ນ ເອົານ້ຳຢູ່ພີ້ແລ້ວ. ຄືນນີ້ໜຶ້ງຢູ່ພີ້ບໍ່? ໂດຍ. ເຊົ້ານີ້ເນາະ ບໍ່ແມ່ນຄືນນີ້. ໜຶ້ງໃນນີ້ເນາະ. ວ່າຊິດັງໄຟໜຶ້ງເຂົ້າ ໄວ້ຍ່ວງນ້ຳ. ຄືແປນແທ້ນີ້ນະ. ເສຍຫຍ້າອ້າຍເອີຍ. ເສຍຫຍ້າເບິດມື້ບໍ່ມື້ນີ້? ໂດຍ. ມີຜູ້ໃດເຂົ້າມາຫາແດ່ມື້ນີ້? ຫຼາຍຄົນອ້າຍເອີຍ. ເພິ່ນມາແຕ່ດົນບໍ່? ແມ່ນ ອ້າຍເພິ່ນມາແຕ່ດົນ. ອັນຕາວິດເພິ່ນ ບ່າວແສນເພິ່ນເຂົ້າມາຊ່ວງທ່ຽງ. ບາດນີ້ເພິ່ນລະວ່າຊິໄປຫານ້ອງດຳວ່າ. ລົງໄປຫານ້ອງດຳ ເພິ່ນລົງມາຫານ້ອງອີກວ່າ ໂອ້ ມີແນວມາເຊີໄພຣສ໌ ເພິ່ນວ່າ. ເຊີໄພຣສ໌ອີ່ຫຍັງຫັ້ນນະ? ມີແນວມາເຊີໄພຣສ໌ວ່າ. ແມ່ນຫຍັງເດ້ ນ້ອງກໍວ່າ ບຸນໄປເຫັນສາວດຳປັ່ນລົດຖີບລົງມາ. ອ້າວ ວ່າ. ເອົ້າ ສາວດຳມາພີ້ບໍ່? ໂດຍ. ໂອ້ ຈັ່ງພໍບໍ່ເຫັນເພິ່ນຢູ່ພຸ້ນເດ້. ແມ່ນ ເພິ່ນໄດ້ລົດຖີບໃໝ່ ເພິ່ນລະປັ່ນລົດຖີບລົງມາຢາມ. ມາຕ້ອນຫຼານ. ແລ້ວເພິ່ນໄປທາງໃດຕອນນີ້ນະ? ເມືອ ເຂົາລົງເມືອໄດ້. ເມືອແລ້ວ? ໂດຍ. ໂອ້ ຊຸມບ່າວແສນນີ້ຈະເມືອແລ້ວບໍ່? ໂດຍ ຊຸມບ່າວແສນເພິ່ນກໍອອກເມືອແລ້ວ. ສາວດຳເມືອແລ້ວເນາະ? ໂດຍ. ຢ້ານມັນຄ່ຳ ຢ້ານລົດຫຼາຍ ວ່າລາວຂີ່ລົດບໍ່ຢາກນຳປານໃດ. ສາວດຳຫັ້ນ? ໂດຍ. ນ້ຳກໍແຮງເນາະ. ທຳຊິອາບ ອິ້ວໃສ່ນີ້ໄວ້ບໍ່ອັນນີ້ນະ? ໂດຍ ເຕັມມີ ຖັງນີ້. ອໍ ຄືອິ້ວໃສ່ໄວ້ຫັ້ນນະ? ໃຫ້ອາບໄດ້. ມັນບໍ່ເຢັນບໍ່? ບໍ່ ເຢັນດອກ ມື້ນີ້ມັນອາກາດຮ້ອນເດ້. ລາງເທື່ອເຂົາໄດ້ຕັກໄວ້ໜຶ້ງເຂົ້າໜຶ້ງນ້ຳ ລາງເທື່ອຕັກອັນຫົດຕົ້ນໄມ້ສະບາຍ. ມັນບໍ່ຄືເຮົາອິ້ວແລ້ວເຮົາອາບເດ້ ມັນຈັ່ງບໍ່ເຢັນ. ມື້ນີ້ນະບໍ່ອຸ່ນດອກອ້າຍ ອາກາດມັນຮ້ອນໆ ໃນຍາມກາງເວັນນີ້. ເວົ້າແລ້ວຄ່ຳມາມັນຢາກເຢັນ ເຢັນເນາະ ອາກາດຍາມນີ້. ແມ່ນໆ ຄືວ່າໄດ້ໂຕະຕັ້ງໃໝ່ແທ້ນີ້ນະ. ໂດຍ. ຊື້ມື້ນີ້ບໍ່? ບໍ່ໄດ້ຊື້ແຫຼະອ້າຍເອີຍ. ຮະ? ຜົວນ້ອງແຫຼະເພິ່ນເກັບໄມ້ເສດເຮັດມານັ່ງ. ທາງຜົວເຈົ້າເກັບໄມ້ເສດເຮັດມານັ່ງ. ໂດຍ ລາງເທື່ອເພິ່ນເຂົ້າມາຢ້ຽມມາຢາມ ເພາະເພິ່ນໄດ້ນັ່ງ. ໂອ້ ມັນກໍດີຕົວະ. ນັ້ນໆໆໆ ມາຄ່ຳເນາະມື້ນີ້. ແມ່ນ ຫາກໍມາແຕ່ວຽກ. ໂດຍ. ໄປງານແຕ່ງເພິ່ນ ສົ່ງບັດເຊີນເພິ່ນ ກໍເລີຍມາຊີມຄ່ຳແດ່. ຍັງບໍ່ແດດ ແຕ່ເວັນມັນແດດ. ແລ່ນໄປຫານ້ອງດຳມື້ກີ້ ແຕ່ວ່າບໍ່ເຫັນເພິ່ນ. ເພິ່ນປັ່ນເມືອເອງບໍ່ບັດນີ້ ຫຼືວ່າເພິ່ນໃຊ້ລົດໃຫຍ່ບໍ່ແຊນເມືອ? ເພິ່ນປັ່ນມາປັ່ນເມືອເລີຍ. ປັ່ນມາປັ່ນເມືອເລີຍ. ແມ່ນ. ລອງລົດໃໝ່. ລອງລົດໃໝ່ເນາະ. ໂອ້ ເສຍຫຍ້າແປນຄັກອີ່ຫຼີນີ້. ໂທ້ ແປນ ແປນ ຫົວຂ່າຫົວສີໄຄອັນນີ້ກະ ໂອ້ ຫົດນ້ຳໄປເລີຍນີ້ເປັນໄດ໋ພີ່ນ້ອງ. ປ້າ ຄັກອີ່ຫຼີ. ນີ້ແຫຼະຕົ້ນໄມ້ທີ່ບ່າວແອນປູກພີ່ນ້ອງເອີຍ. ບ່າວແອນປູກໄດ໋ນີ້ ຕົ້ນນີ້ນະ. ນີ້ບ່າວແອນເປັນຄົນຂຸດຂຸມຂຸດປູກເນາະພີ່ນ້ອງເນາະ. ກໍຈົນໃຫຍ່ນີ້ ຈົນອອກງອກແລ້ວ. ຮະ ໃນໃສ? ຂອງບ່າວຈິດບໍ່ປູກນະ? ບ່າວຈິດວ່າບ່າວຈິດປູກຕົວນະ ຂ້ອຍບໍ່ໄດ້ປູກ. ນີ້ຂ້ອຍປູກແຕ່ຕົ້ນໄມ້ນີ້ ນີ້ ຕົ້ນນີ້. ນ້ອງຖາມຫຍັງມື້ເຊົ້າ. ອັນນີ້ຫາເປັນຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີເພິ່ນປູກຕົວນີ້. ຕົ້ນກ້ວຍນີ້ຜູ້ໃຫຍ່ໃຈດີເພິ່ນປູກ ແຕ່ວ່າຕົ້ນມ່ວງນະຂອງບ່າວສິງປູກ ອັນນັ້ນ ອັນນັ້ນຕົ້ນມ່ວງບ່າວສິງແຫຼະປູກເບິດອັນນີ້ນະ. ປູກທີ່ຄັກເນາະ. ແມ່ນ ຕົວນີ້ເປັນຂອງອັນບ່າວສິງປູກຕົວນະ. ອັນນີ້ບ່າວແອນປູກເນາະພີ່ນ້ອງເນາະ. ບ່າວສິງມາແວ່ເຈົ້າເວັນນີ້. ອ້າວແລ້ວ ເພິ່ນວ່ານັ້ນໄດ໋ ຫຼັງຈາກທີ່ເພິ່ນມາແວ່ນະ. ເສຍຫຍ້າບໍ່? ເພິ່ນວ່າເພິ່ນຂີ່ລົດຖີບເຂົ້າມາ. ເສຍຫຍ້າອ້າຍເອີຍ ມັນຫົກວ່າ. ບ່າວສິງກໍຂີ່ລົດຖີບ. ເພິ່ນມີລົດຖີບບໍ່? ບໍ່ຮູ້ ນ້ອງຖາມວ່າ ອັນ ອ້າຍເອົາມາແຕ່ໃສລົດຖີບ? ເອົາມາແຕ່ໃນບ້ານພຸ້ນແຫຼະ ລາວວ່າ. ລົດຖີບອັນໃນໂຮງງານນີ້ບໍ່ຈັກບໍ່ ລາວເຄີຍຖີບບໍ່ຈັກ. ບໍ່ຮູ້ ຄັນສີຟ້າໄດ໋. ແມ່ນໆ. ແມ່ນບໍ່? ເພິ່ນຖີບມາໃນນີ້. ແມ່ນ. ທີ່ຕັ້ງໃຈມາຖາມນີ້ບໍ່? ເຮົາກໍບໍ່ຮູ້ ແມ່ນ ນ້ອງວ່າບໍ່ ພຸ້ນກະປູບໍ່ສະບາຍລາວວ່າ ບໍ່ສະບາຍແຕ່ເຊົ້າພຸ້ນລາວວ່າ. ເພິ່ນ ແລ້ວກໍບັດນີ້ເພິ່ນລົບມາເທື່ອສອງ ຈະມີນ້ຳກິນຢູ່ບໍ່? ເພິ່ນວ່າ ນ້ອງວ່າມີຢູ່ ກົດເອົາໂລດອ້າຍ ນ້ອງວ່າ. ກໍພໍດີວ່າຊິເອົາເຂົ້າມາໃຫ້ເພິ່ນອີກຄືເກົ່າ. ມື້ນີ້ກໍໄດ້ ວານນີ້ກໍບໍ່ເຫັນເພິ່ນ. ບໍ່ພໍ້ ບໍ່ພໍ້. ນ້ອງກໍຖາມຢູ່ເຊົ້ານີ້ ອ້າຍໄດ້ຫຍັງກິນເຂົ້າ? ບໍ່ມີແນວກິນເດ້ລາວວ່າ. ນ້ອງວ່າ ນ້ອງກໍຄືກັນ ຍັງບໍ່ກິນເຂົ້າອ້າຍເອີຍ. ພຸ້ນ ນົກຂຸ້ມແລ່ນໃນຂ້າງທາງພຸ້ນ. ໂອ້ ອັນນີ້ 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 ເຮັດຄັກແທ້ນະ. ໄດ້ຫຍັງຊິກິນແລງເຈົ້າ? ໂອ້ຍ ອັນບ່າວແສນເພິ່ນເຂົ້າມາ ເພິ່ນໄດ້ປີ້ງໄກ່ມາຕ້ອນ. ໄດ້ອັນປີ້ງໄກ່ຫັ້ນແຫຼະ. ພໍດີວ່າເຂົາຊື້ໝາກແຕງມາສອງຖົງນະ. ນ້ອງດຳກັບເພິ່ນໄດ້ຫິ້ວເຂົ້າປຸ້ນມາຕ້ອນ. ຊິປັນໃຫ້ເຈົ້າຖົງໜຶ່ງ ໃຫ້ນ້ອງດຳຖົງໜຶ່ງ. ໂດຍ. ດຽວເອົາໝາກແຕງໃຫ້ເພິ່ນກ່ອນພີ່ນ້ອງເອີຍ. ນ້ອງດຳເພິ່ນວ່າຢາກໝາກແຕງນະ ມື້ວານນີ້ນະ ກໍເລີຍວ່າມາກໍຊື້ໃຫ້ເພິ່ນ. ນີ້ເດ້ ດຽວຊິປັນໃຫ້ທາງສາວທອງມີກ່ອນນະພີ່ນ້ອງ ຄົນລະຖົງກັບນ້ອງດຳ. ເພິ່ນວ່າ ອ້າຍ ເພິ່ນວ່າ ເຮົາຢາກໝາກແຕງ ເພິ່ນວ່າ ເຮົາຢາກຕຳໝາກແຕງ ເພິ່ນວ່າ. ວານນີ້ຊື້ຂະໜົມມາໃຫ້ເພິ່ນເດ້. ຫຼັງຈາກອອກໄປແຕ່ຫາເຈົ້າແລ້ວກໍເອົາໄປໃຫ້ເພິ່ນຢູ່ພຸ້ນອີກສົບໜຶ່ງ. ສາວທອງມີ ມີຫຍັງມາຝາກຫຼາຍ ພໍໄດ້ຕຳກິນກັບປີ້ງໄກ່. ຫຼາຍໆ ອ້າຍເອີຍ ບໍ່ໄດ້ໃຫ້ລູກກັດ. ແມ່ນ ກັດ ແຕງນ້ອຍເນາະ ແຕງນ້ອຍກິນ ກິນຫຼິ້ນກໍໄດ້. ເພິ່ນວ່າ ອ້າຍ ເຮົາຢາກກິນໝາກແຕງ ຊື້ໝາກແຕງມາຝາກໃຫ້ເດີ ເພິ່ນວ່າ. ສັ່ງເອົາອີກເນາະ. ຂະໜົມເຮົາບໍ່ຢາກ ເພິ່ນວ່າ ເຮົາບໍ່ແມ່ນເດັກນ້ອຍ ເພິ່ນວ່າ. ເພິ່ນເອົາມາຕ້ອນຫຼານເພິ່ນຢູ່ໃດ໋. ວານນີ້ກໍ ເພິ່ນກໍຄືວ່າປັ່ນ ປັນຜູ້ນ້ອຍໆ ແຄວອງຫັ້ນເດ້ ຜູ້ເວົ້າໄທຫັ້ນແຫຼະ ນາງຟ້າໃສ ແມ່ນ ຫຼານ ໂອ້ຍ ເພິ່ນກໍປັນຜູ້ນັ້ນແຫຼະ. ກັບເຂົ້າໄປຫາເພິ່ນ ຊິເຫັນເພິ່ນບໍ່ ສາວດຳນີ້ເນາະ? ລາວບໍ່ໄປໃສດອກ ລາວໜ້າຊິຮອດເຕົາຢູ່ຫັ້ນແຫຼະ. ລາວເວົ້າວ່າ ອັນເຮົາຝາກໃຫ້ເຂົາເບິ່ງໃຫ້ ແລ້ວລົງມາຫາເຈົ້າ ເພິ່ນວ່າ. ອັນເຮົາຄິດຮອດ ເອົາຂະໜົມມາຕ້ອນ ເພິ່ນວ່າ. ນ້ອງກໍເລີຍວ່າ ຟ້າວເມືອເບິ່ງຟືນເບິ່ງໄຟໄດ້ເຕົາເຈົ້າວ່າ. ມັນປິວໃສ່ກອງໄມ້ເພິ່ນ. ມາເລາະເບິ່ງບ່າວສິງນີ້ແຫຼະ ອັນນີ້ກໍເລີຍຫາກເຂົ້າມານີ້. ເຫັນບໍ່ລະ? ບໍ່ເຫັນ. ວ່າເຈົ້າເຂົ້າມາໃຫ້ ມັນເສັດສິ້ນພາລະກິດທາງຜູ້ໃຫຍ່ເພິ່ນໃຊ້ນີ້ແຫຼະ. ແລ້ວກໍຈັກໄປທາງນາຍຈ້ອຍຜູ້ນັ້ນກໍໄດ້. ລາວວ່າບໍ່ໄດ້ໄປໃສມື້ນີ້ຫາ ບໍ່ສະບາຍລາວວ່າ. ເຈົ້າຄືບໍ່ບອກເພິ່ນເອົາແດ່ ເອົາໄປແດ່ກະເປົາເຈົ້ານີ້. ບໍ່ກ້າບອກ. ຄືບໍ່ບອກເພິ່ນແດ່ ເອົາໄປແດ່ເດີກະເປົາຊິ. ເອົາໄປແດ່ກະເປົານີ້. ມັນຊິກ້າບອກເນາະ ເຈົ້າກໍໄດ້. ເພິ່ນໃຊ້ຢູ່ບໍ່ ຢາລະຫົວເພິ່ນຄືວ່າບໍ່ໄດ້ໃຊ້ບໍ່ ຍັງບໍ່? ບໍ່ຮູ້ແລ້ວເນາະ. ມີກະຕາສະບູ ມີຢາລ້າງຫົວ. ແປງຕູ້ແຂ້ວແມ. ແມ່ນໆ. ເພິ່ນຊິໃຊ້ຢູ່ບໍ່ອ້າຍ? ເພິ່ນບໍ່ໃຊ້ ກະປະໄວ້ຫັ້ນແຫຼະ. ບາງທີເພິ່ນກັບມາເອົາກະມາມື້ໜ້າກະຊິຫຍອກ ໂອ້ ກະທົງໃຜເດ້ນີ້ເນາະ ຊິເອົາໄປເດີ ຊິ ເພິ່ນຊິວ່າຈັ່ງໃດເດ້ເນາະ. ເພິ່ນມາເພິ່ນກໍເວົ້າກັບເຈົ້າເຫິງເຕີບຢູ່ບໍ່ ຫຼືບໍ່? ໂດຍ ເພິ່ນມາຈອດລົດຖີບໃຫ້ນ້ອງຊິ. ເພິ່ນເອົາເຂົ້າມາໃນພີ້. ເພິ່ນເຂົ້າມາໃນພີ້ແຫຼະ. ລາວມາຈອດຢູ່ນີ້. ຕອນເທື່ອທີໜຶ່ງເພິ່ນຂີ່ລົດຖີບມາ ກໍລົມກັນເຫິງເຕີບ. ເທື່ອທີສອງແລ້ວເພິ່ນອັນມາຂໍນ້ຳກິນ. ນ້ອງວ່າຫັ້ນເດ້ ນ້ອງຕັ້ງຫັ້ນ ກົດເອົາໂລດວ່າ ແລ້ວກໍບໍ່ເຫັນເລີຍ. ເພິ່ນບໍ່ໄດ້ຖາມອີ່ຫຍັງຕໍ່ບໍ່? ບໍ່. ສະຫຼຸບແລ້ວເຈົ້າກັບເພິ່ນເຄີຍຮູ້ກັນບໍ່ ຫຼືວ່າຈັ່ງໃດ? ນ້ອງກໍຖາມເພິ່ນຢູ່ ເຈົ້າຮູ້ຈັກບໍ່ເຮົານີ້ ນ້ອງວ່າແນວນີ້. ຊື່ແນວໃດເພິ່ນ ຊື່ທອງມີ. ເພິ່ນກໍຫົວ ເພິ່ນກໍຍິ້ມ ບໍ່ຕອບ. ຮູ້ຈັກບໍ່ເນາະ? ລາວກໍຍິ້ມ ລາວກໍບໍ່ຕອບ. ນ້ອງກໍໄດ້ຖາມຂ່າວຖາມຄາວທາງອັນພໍ່ເພິ່ນຫັ້ນແຫຼະວ່າ. ໄປຖາມຂ່າວໆວ່າເຈົ້ານັ້ນ ອັນລູກພໍ່ເຖົ້ານັ້ນພໍ່ເຖົ້ານີ້ນັ້ນບໍ່ ວ່າແມ່ນແລ້ວເພິ່ນວ່າ. ລາວກໍຍັງຍ່າງໄດ້ໄປຫັ້ນຢູ່ບໍ່ວ່າ ລາວກໍຢູ່ຫັ້ນແຫຼະ ອາຍຸຫຼາຍແລ້ວເພິ່ນວ່າ. ນ້ອງກໍວ່າ ເປັນຈັ່ງໃດມື້ນີ້ ແຕ່ວ່າບໍ່ໄດ້ໄປຂຸດກະປູ ສະບາຍເພິ່ນວ່າ. ບໍ່ສະບາຍແຕ່ເຊົ້າພຸ້ນ. ອັນກະປູນັ້ນກະປູຄາຍບໍ່ ກະປູຄາຍເພິ່ນ. ນ້ອງລະວ່າ ແຖວນີ້ມີປ່າໜໍ່ໄມ້ບໍ່ ວ່າມີເດ້ເພິ່ນວ່າ ທາງພຸ້ນກໍມີເພິ່ນ. ທາງນີ້ກໍມີເພິ່ນວ່າ. ເພາະວ່າອັນເຂດເພິ່ນເດ້ ເນາະ. ເພິ່ນເຄີຍໄປຫາ ຂຸດແຖວຮ່ອງເພິ່ນວ່າ ກະປູຄາຍນະ. ຂາຍບໍ່ຫຼືກິນ ນ້ອງວ່າຂາຍເພິ່ນວ່າ. ເຂົາຊື້ແບບໃດອ້າຍ ແລ້ວແຕ່ບາງຄົນລາວວ່າ ບາງຄົນກໍໃຫ້ຖືກ ບາງຄົນກໍໃຫ້ແພງເພິ່ນວ່າ. ແມ່ນແຫຼະນ້ອງວ່າ. ໄປ ມາສູບນ້ຳເສຍ. ແລະກະຫຼັງຈາກທີ່ໄດ້ເວົ້າກັບໂອ້ ໄດ້ລົມກັບ ໄດ້ຄຸຍກັບເພິ່ນແລ້ວ ເປັນຈັ່ງໃດຄວາມຮູ້ສຶກເພິ່ນ ອັນ ເປັນຕາຢ້ານບໍ່ ບໍ່ສິງ ຫຼືວ່າປົກກະຕິ? ອ້າຍເອີຍ ເພິ່ນກໍ ທຳມະດາບໍ່? ໂດຍ ເພິ່ນກໍຕາມພາສາເພິ່ນຫັ້ນແຫຼະເນາະ. ຄືອ້າຍວ່າຫັ້ນແຫຼະ ເພິ່ນມີແຕ່ນ້ອງຖາມເດ້ ເພິ່ນຈຶ່ງຕອບ. ບາງເທື່ອລາວກໍງຶກຫົວ. ລາວເປັນຄົນແນວນັ້ນຢູ່ແລ້ວ. ແມ່ນ. ບາງເທື່ອລາວກໍງຶກຫົວ. ຫາກປັ່ນລົດຖີບນີ້ ປາໂທ້ ສູສີກັບສາວດຳເລີຍ. ຫັນຄືກັນເລີຍ. ນ້ອງເຫັນລາວປັ່ນມາແຕ່ພຸ້ນ ລາວກ່ຽວເຂົ້າຫັ້ນນີ້. ລາວອອກຫັ້ນອີກ. ປັ່ນມາພີ້. ແມ່ນ. ລາວປັ່ນມາທາງໃຫຍ່ ລາວກ່ຽວເຂົ້າໃນຫັ້ນ. ເອົາ ມີທາງບໍ່ໄປໃນນີ້ນະ? ມີແຫຼະອ້າຍ. ລາວກ່ຽວເຂົ້າມາໃນນີ້ ໃນນີ້ ໝາໄລ່ເຫົ່າລາວຫັ້ນ ລາວກ່ຽວອອກຫັ້ນບັດນີ້. ເອົາໄປປັ່ນແຂ່ງກັນເດ້ກັບສາວດຳເນາະ. ສີດຽວກັນອີກໄດ໋. ລົດກັບລົດສີດຽວກັນບໍ່? ແມ່ນ. ເອົາແລ້ວ. ລົດສີດຽວກັນອີກ. ໂອ້ ສະບາຍແລ້ວ ອ້າຍລາວມີລົດຖີບຂີ່ແມ່ນ້ອງ ໄດ້ຍ່າງນະ ບໍ່ໄກປານໃດລາວວ່າ ຮ້ານຄ້າບໍ່ໄກປານໃດລາວວ່າ. ຢາກໄກເຕີບແລ້ວ ອ້າຍເອີຍ ວ່າຍ່າງວ່າ. ເວົ້າບໍ່ເຫັນເພິ່ນ. ໄປໃສເນາະ? ເພິ່ນກໍຊິຢູ່ໃນໂຮງງານນີ້ແຫຼະ. ບ່ອນລາວເຄີຍຢູ່ໃນໂຮງງານເດ້ ເພາະວ່າລາວເຄີຍນອນໃນໂຮງງານນັ້ນແຫຼະ. ໂອ້ ໂຊລາເຊວນີ້ສອງດອກບໍ່ນີ້ນະ? ດອກດຽວໄດ໋. ຄືເອົາລົງມາບະພີ້. ເອົາມາສາກ. ແລ້ວຊິຫິ້ວຂຶ້ນແລ້ວ. ຂອງບໍ່ເອົາແຜ່ນມັນຂຶ້ນໄປປະໄວ້ແບບນັ້ນນະ. ມາຫາກໄດ້ຍ້າຍຫັ້ນແຫຼະນ້ອງ. ບາງເທື່ອນ້ອງກໍໄຕ່ໜ້າບ້ານ. ບໍ່ ເອົາແຜ່ນມັນຂຶ້ນໄວ້ເທິງ ແລ້ວດອກມັນເອົາເຂົ້າໄວ້ນອກໄວ້ໃນມັນກໍໄດ້ຫັ້ນແຫຼະ. ມີແຕ່ວ່າເຮົາຊິຂຶ້ນເທິງບໍ່ເທົ່ານັ້ນແຫຼະ. ນ້ອງກໍບໍ່ຮູ້ ອັນນີ້ກໍບ່າວແຊນເພິ່ນມາເຮັດໃຫ້ ນ້ອງເອົາຕາກແດດນຳກັນເລີຍແຫຼະ ອັນນີ້ກໍໄດ້. ອັນນີ້ກໍຂ້ອຍກັບບ່າວແຊນຫັ້ນແຫຼະພາກັນຕອກອັນນີ້ນະ. ແຕ່ບໍ່ຮູ້ວ່າສາຍມັນໄປທາງໃດ ຄືບໍ່ເຫັນສາຍເນາະ. ບໍ່ມີສາຍນະ. ວ່ານ້ອງວ່າຢູ່ ເຮັດໃຫ້ເນາະ ຊິເອົາລົງມາໄດ້ພຸ້ນນະ. ມັນຕ້ອງມີບັນໄດຂຶ້ນນະພີ່ນ້ອງ ມັນຈັ່ງເອົາລົງມາໄດ້. ດີແລ້ວ ເປັນເພື່ອນມິດສະຫາຍກັນເນາະ. ຢູ່ໃກ້ກັນກັບບ່າວສິງກໍໄດ້ ເພິ່ນກໍໄປມາຫາສູ່ກັນ. ເພິ່ນກໍເຂົ້າມາແວ່ ຖາມເບິ່ງເຈົ້າເສຍຫຍ້າບໍ່? ອ້າຍເອີຍ ມັນຫົກ. ແລ້ວກໍບໍ່ປາກ ແຕ່ນ້ອງຖາມລາວຈຶ່ງຕອບ ຄືວ່າຫຼາຍຄົນມັນບໍ່ຄ່ອຍປາກຄ່ອຍເວົ້າເນາະ. ບໍ່ ເຮົາເວົ້າຢູ່ 10 ຄວາມ ລາວກໍຊິຕອບຢູ່ສອງຄວາມ. ແມ່ນ ບາງເທື່ອລາວກໍເງີ້ຫົວ ລາວບໍ່ຢາກເວົ້າ. ຂຶ້ນມາແຕ່ພຸ້ນ ມາແຕ່ຫານ້ອງດຳ ແລ້ວຂຶ້ນໄປເບິ່ງຢູ່ພຸ້ນ ຢູ່ແຈນັ້ນ. ບໍ່ເຫັນ ບໍ່ເຫັນ. ຕ້ອງຄ່ຳໆ ຄືຄືນນີ້ນ້ອງມາ 7 ໂມງ ເຫັນຢູ່ເພິ່ນຕາຍພາຍໃນກະຕຸ່ມ. ເຫັນຫັ້ນນະບໍ່? ແມ່ນໆ. ຮະ ລຸງສິງ. ຄັນວ່າຄ່ຳ ບ່າວແອນກໍບໍ່ໄດ້ຢູ່ຄ່ຳດອກ ເນາະ ຄ່ຳແລ້ວ. ຢ້ານທາງເມືອທາງມານີ້ແຫຼະ. ໄປໃສເນາະ ຄືວ່າແລ້ວ ບໍ່ແມ່ນລາວລົງໄປຂຸດກະປູໄປຂາຍອີກແລ້ວ. ເຈົ້າລົງຂຸດກະປູມາຈັກເນາະ. ນ້ອງວ່າອ້າຍພໍ້ລາວໄດ໋ວານນີ້. ບໍ່ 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 ພໍ້ເນາະ ບໍ່ພໍ້. ແລ້ວກໍເຂົ້າໃນບ້ານເດ້. ກໍເລາະມາແຕ່ຫັ້ນແຫຼະ ກິນເລາະມາພຸ້ນ. ບໍ່ເຫັນ ໃຜເຂົ້າ ໄດ້ບໍ່ ແບັດເນາະ ມາໃຫ້ແມ່ໄວ້. ໂອ້ ແລ້ວຕອນນີ້ອ້າຍເອີຍ. ທາງຜົວນີ້ຍັງບໍ່ໄດ້ກັບມາບໍ່ນີ້ນະ? ຄ່ຳອ້າຍ ມື້ນີ້ຄ່ຳ. ເພິ່ນງານຂາດ. ເພິ່ນເລີກຄ່ຳ ມື້ນີ້ເພິ່ນບອກເລີຍ. ຕັ້ງກະຄັກອີ່ຫຼີເນາະ. ໂອ້ ຕ້ອງເຮັດເອງກໍເປັນ. ທັງໜັງໄປທັງງອຍແຫຼະນີ້ກໍໄດ້. ໜັກບໍ່? ໄມ້ສາມສານີ້ໜັກບໍ່? ບໍ່ໜັກນະ. ມັນແຫ້ງແລ້ວເດ້ຊະ. ຄັນດິບກໍໜັກແລ້ວ. ຍັງຫຼິ້ນເກມ. ໃຜລະພາຫຼິ້ນ? ມາ ນ້ອງເປັນຫຍັງພຸ້ນ? ບໍ່ອາບບໍ່ນ້ຳ? ຢູ່ບ້ານສາວທອງມີ ດຽວຈັກໜ່ອຍເມືອ. ຢ່າເອົາດາກລາມືກ່ອນ. ບໍ່ ຢ່າເຮັດ ມັນເຕັມເລີຍ. ອັນນີ້ອ້າຍເອົາໝາກແຕງມາຕ້ອນເຮົາດ້ວຍໄດ້ໄໝ? ມີເພື່ອນບ້ານດີແລ້ວ. ຖ້າຕ້ອງມີແນມໜ້າມາພີ້ດູ. ຊິໄດ້ຮອດສາວດຳຢູ່ບໍ່ມື້ນີ້ ຄ່ຳແລ້ວ? ໄປແວ່ເບິ່ງ. ເພິ່ນແຮ່ງເຄີນໄດ້ລົດໃໝ່. ຄືນໄດ້ລົດໃໝ່. ຢືມແດ່ບໍ່ ຊິສົ່ງລູກໄປໂຮງຮຽນມື້ອື່ນ. ບໍ່ ບໍ່ ເພິ່ນວ່າບໍ່ ເຂົາຈະເອົາມືລັອກນີ້ລະ. ເອົາສົ່ງມາເສັ້ນໜຶ່ງ. ເພິ່ນຢາກເຂົາລັກລົດຂ້ອຍ. ເພິ່ນເອົາກະແຈ ໂດຍ ກະແຈບ່າວແຊນເອົາລັອກນີ້ໃຫ້ບໍ່? ແມ່ນ ເພິ່ນເອົາມາໃຫ້. ວ່າບ່າວແຊນເພິ່ນມີສອງເສັ້ນ ສາມເສັ້ນ ທັງໂຕນີ້ຕິ? ສອງໄດ້. ຫຶ? ຍັງສອງ. ສອງບໍ່? ໂຕນີ້ກັບໂຕນັ້ນ. ແຕ່ກ່ອນເພິ່ນລັອກສອງໄດ້ນະຫັ້ນໄດ໋. ສອງເລີຍບໍ່? ແມ່ນ ແຕ່ກ່ອນເພິ່ນລັອກສອງ. ແລ້ວກໍໃຫ້ນ້ອງດຳເມືອເສັ້ນໜຶ່ງ ນ້ອງຍັງເສັ້ນໜຶ່ງ ວ່າຊິລັອກໜ້າບ້ານນີ້ແຫຼະ. ຢ່າປີນຮົ້ວລູກ. ໂອ້ ຊຽນຂະໜາດປີນຮົ້ວເລີຍເນາະ. ພາຍຸເພິ່ນມີໝູ່ເນາະ. ບໍ່ວ່າແລ້ວ ຄ່ຳມືດປານນີ້ຍັງບໍ່ມາ. ມີໝູ່ເດ້ພີ່ນ້ອງ ນີ້ເດ້ ເຮືອນພໍ່ຊ່າງຢູ່ໃກ້ໆກັນນີ້ເດ້ ນີ້. ໄປໂຮງຮຽນນຳຢູ່ເດ້. ມື້ອື່ນແລ້ວເອົາເທົ່າປີໃໝ່ໄປນຳເດີ. ຝາກນຳແມ່ເພິ່ນ ໄດ້ໆ ເພິ່ນວ່າ. ກໍຝາກເພິ່ນກໍໂອເຄຢູ່ ຄັນເຮົາມີເງິນມີຄຳກໍໃຫ້ຄ່ານ້ຳມູກນ້ຳມັນເພິ່ນ. ວ່າມັນກໍມາທາງດຽວກັນ. ອ້າຍເອີຍ ບາງເທື່ອກໍຕິດບໍ່ໄດ້ລົດ. ບາງເທື່ອກໍຕິດໄດ້. ເອົ້າ ກໍຈະບໍ່ລົບກວນທາງສາວທອງມີກ່ອນ ໃຫ້ເພິ່ນໄປໜຶ້ງເຂົ້າໜຶ້ງນ້ຳກ່ອນ. ໄປໜຶ້ງເຂົ້າບັດນີ້. ເອົ້າ ສະບາຍດີທາງສາວທອງມີ. ເອົ້າ ພີ່ນ້ອງເອີຍ ກໍໄປຫານ້ອງດຳກ່ອນ. ຕັ້ງໃຈຊື້ໝາກແຕງມາໃຫ້ເພິ່ນໂດຍສະເພາະ. ແມ່ນ ຖ້າວ່າເຫັນເພິ່ນຢູ່ພຸ້ນກໍຊິໃຫ້ເພິ່ນໝົດສອງຖົງແລ້ວກີ້ນີ້ ກໍຈະບໍ່ໄດ້ມາຕ້ອນສາວທອງມີແລ້ວ ແຕ່ວ່າບໍ່ເຫັນເພິ່ນ. ແມ່ນ. ໂອ້ ລາວມາລອງລົດໃໝ່ໄດ໋. ເພິ່ນກໍໄດ້ເຄື່ອງມາເຕັມກະຕ່າລົດ. ພີ່ນ້ອງເອີຍ ຜູ້ ບັນຍາກາດກໍຄ່ຳແລ້ວໄດ໋. ໄປຫາສາວທອງມີກ່ອນ ໄປຫາສາວດຳກ່ອນ. ເວົ້າຜິດເນາະພີ່ນ້ອງເນາະ ໄປຫາສາວນ້ອງດຳ ກໍຊິໄດ້ກັບອອກເມືອແຫຼະ. ຮະ ຮະ ນ້ອງຫາເດ້ ນ້ອງຈະໃຫ້ເອົາອັນແຜ່ນໂຊລາເຊວລົງໃຫ້ນ້ອງບໍ່ເຖິງ. ດຽວແຜ່ນໂຊລາເຊວລົງໃຫ້ເພິ່ນກ່ອນພີ່ນ້ອງເອີຍ. ຮຸ່ງຄັກກາງຄືນເນາະ. ຮຸ່ງຢູ່ອ້າຍ. ກາງຄືນກໍເອົາອອກປິ່ນມານອກ. ໂດຍ. ຫຼັງຈາກທີ່ເຮົານອນຫັ້ນນະ ຂອບອົກຂອບໃຈ ມັນຈັ່ງຫຼາຍໆ ອ້າຍ. ໂອ້ຍ ບໍ່ເປັນຫຍັງ. ເອົາ ພີ່ນ້ອງເອີຍ ເອົາຂຶ້ນປະໃນຫຼັງຫ້ອງນ້ຳຫັ້ນ. ເອົາ ພີ່ນ້ອງເອີຍ ກະເມືອກ່ອນພີ່ນ້ອງ ບາດນີ້ໄປຫາສາວດຳຕໍ່. ເອົາ ສຳລັບຄລິບນີ້ກະຂໍໂຕຈົບຄລິບກ່ອນພີ່ນ້ອງເອີຍ.